ພະທຳປະຈຳວັນຂອງພະເຈົ້າ. ພະເຈົ້າກ່າວພະທຳຂອງພະອົງ ແລະ ເຮັດພາລະກິດຂອງພະອົງ ຕາມຍຸກທີ່ແຕກຕ່າງກັນ ແລະ ໃນຍຸກທີ່ແຕກຕ່າງກັນ. ພະອົງກ່າວພະທຳທີ່ແຕກຕ່າງກັນ. ພະເຈົ້າບໍ່ໄດ້ປະຕິບັດຕາມກົດເກນໃດໆ ຫຼື ເຮັດຊ້ຳພາລະກິດເດີມ ຫຼື ຮູ້ສຶກອຸກອັ່ງກັບສິ່ງຕ່າງໆໃນອະດີດ. ພະອົງແມ່ນພະເຈົ້າຜູ້ທີ່ໃໝ່ຢູ່ສະເໝີ ແລະ ບໍ່ເຄີຍເກົ່າຈັກເທື່ອ ແລະ ພະອົງກ່າວພະທຳໃໝ່ທຸກມື້. ເຈົ້າຄວນປະຕິບັດຕາມສິ່ງທີ່ຄວນປະຕິບັດໃນມື້ນີ້. ນີ້ແມ່ນຄວາມຮັບຜິດຊອບ ແລະ ໜ້າທີ່ຂອງມະນຸດ. ມັນສຳຄັນຢູ່ທີ່ການປະຕິບັດ ຕ້ອງເນັ້ນໃສ່ແສງສະຫວ່າງ ແລະ ພະທຳຂອງພະເຈົ້າໃນຍຸກປັດຈຸບັນ. ພະເຈົ້າບໍ່ໄດ້ປະຕິບັດຕາມກົດເກນ ແລະ ສາມາດກ່າວໄດ້ຈາກຫຼາຍມຸມມອງທີ່ແຕກຕ່າງກັນ ເພື່ອເຮັດໃຫ້ສະຕິປັນຍາ ແລະ ອຳນາດອັນໄພສານຂອງພະອົງນັ້ນຊັດເຈນ. ມັນບໍ່ສຳຄັນວ່າພະອົງຈະກ່າວຈາກມຸມມອງຂອງພະວິນຍານ ຫຼື ຂອງມະນຸດ ຫຼື ຂອງບຸກຄົນທີສາມ. ພະເຈົ້າກໍຍັງເປັນພະເຈົ້າຢູ່ສະເໝີ ແລະ ເຈົ້າບໍ່ສາມາດເວົ້າໄດ້ວ່າພະອົງບໍ່ແມ່ນພະເຈົ້າ ຍ້ອນມຸມມອງຂອງມະນຸດທີ່ພະອົງກ່າວ. ໃນທ່າມກາງບາງຄົນ, ມັນມີແນວຄິດທີ່ປາກົດຂຶ້ນ ໂດຍເປັນຜົນມາຈາກມຸມມອງແຕກຕ່າງກັນທີ່ພະເຈົ້າກ່າວ. ຄົນແບບນັ້ນບໍ່ມີຄວາມຮູ້ກ່ຽວກັບພະເຈົ້າ ແລະ ບໍ່ມີຄວາມຮູ້ກ່ຽວກັບພາລະກິດຂອງພະອົງ. ຖ້າພະເຈົ້າໄດ້ກ່າວຈາກມຸມມອງດຽວຢູ່ສະເໝີ, ມະນຸດຈະບໍ່ກຳນົດກົດເກນຕ່າງໆກ່ຽວກັບພະເຈົ້າບໍ? ພະເຈົ້າຈະປ່ອຍໃຫ້ມະນຸດເຮັດແບບນັ້ນໄດ້ບໍ? ບໍ່ວ່າພະເຈົ້າຈະກ່າວຈາກມຸມມອງໃດກໍຕາມ, ພະອົງກໍມີຈຸດປະສົງທີ່ເຮັດແບບນັ້ນ. ຖ້າພະເຈົ້າກ່າວຈາກມຸມມອງຂອງພະວິນຍານຢູ່ສະເໝີ, ເຈົ້າຈະສາມາດພົວພັນກັບພະອົງບໍ? ດັ່ງນັ້ນ, ບາງຄັ້ງພະອົງກ່າວໃນບຸກຄົນທີສາມ ເພື່ອໃຫ້ພະທຳຂອງພະອົງແກ່ເຈົ້າ ແລະ ນຳພາເຈົ້າເຂົ້າສູ່ຄວາມເປັນຈິງ. ທຸກສິ່ງທີ່ພະເຈົ້າເຮັດກໍແມ່ນເໝາະສົມແລ້ວ. ສະຫຼຸບກໍຄື ພະເຈົ້າເຮັດທຸກສິ່ງ ແລະ ເຈົ້າບໍ່ຄວນສົງໄສກ່ຽວກັບສິ່ງນີ້. ພະອົງເປັນພະເຈົ້າ ແລະ ດ້ວຍເຫດນັ້ນ, ບໍ່ວ່າພະອົງຈະກ່າວຈາກມຸມມອງໃດກໍຕາມ, ພະອົງກໍຍັງຄົງເປັນພະເຈົ້າຢູ່ສະເໝີ. ນີ້ແມ່ນຄວາມຈິງທີ່ບໍ່ສາມາດປ່ຽນແປງໄດ້. ບໍ່ວ່າພະອົງຈະປະຕິບັດພາລະກິດແນວໃດກໍຕາມ, ພະອົງກໍຍັງເປັນພະເຈົ້າ ແລະ ແກ່ນແທ້ຂອງພະອົງຈະບໍ່ປ່ຽນແປງເລີຍ. ເປໂຕຮັກພະເຈົ້າຫຼາຍ ແລະ ເປັນມະນຸດທີ່ສອດຄ່ອງກັບເຈດຕະນາຂອງພະເຈົ້າ. ແຕ່ພະເຈົ້າບໍ່ໄດ້ເຫັນວ່າເຂົາເປັນພະຜູ້ເປັນເຈົ້າ ຫຼື ພະຄຣິດ. ຍ້ອນແກ່ນແທ້ຂອງສິ່ງທີ່ມີຊີວິດກໍຄືສິ່ງທີ່ມັນເປັນ ແລະ ມັນບໍ່ສາມາດປ່ຽນແປງໄດ້. ໃນພາລະກິດຂອງພະອົງ, ພະເຈົ້າບໍ່ໄດ້ປະຕິບັດຕາມກົດເກນໃດໆ, ແຕ່ພະອົງໃຊ້ວິທີການທີ່ແຕກຕ່າງກັນ ເພື່ອເຮັດໃຫ້ພາລະກິດຂອງພະອົງນັ້ນມີປະສິດທິພາບ ແລະ ເພື່ອເຮັດໃຫ້ຄວາມຮູ້ຂອງມະນຸດກ່ຽວກັບພະອົງເລິກເຊິ່ງຍິ່ງຂຶ້ນ. ວິທີການປະຕິບັດພາລະກິດຂອງພະອົງທຸກຢ່າງ ຊ່ວຍໃຫ້ມະນຸດຮູ້ຈັກພະອົງ ແລະ ເຮັດໃຫ້ມະນຸດສົມບູນແບບ. ບໍ່ວ່າພະອົງຈະໃຊ້ວິທີການປະຕິບັດພາລະກິດໃດກໍຕາມ, ແຕ່ລະວິທີການແມ່ນເພື່ອສ້າງມະນຸດ ແລະ ເຮັດໃຫ້ມະນຸດສົມບູນແບບ. ເຖິງແມ່ນວ່າ ໜຶ່ງໃນວິທີການປະຕິບັດພາລະກິດຂອງພະອົງອາດໃຊ້ເວລາດົນຫຼາຍ, ນີ້ກໍເພື່ອເຮັດໃຫ້ຄວາມເຊື່ອຂອງມະນຸດໃນພະອົງເຂັ້ມແຂງຂຶ້ນ. ດັ່ງນັ້ນ, ມັນບໍ່ຄວນມີຂໍ້ສົງໄສໃນຫົວໃຈຂອງເຈົ້າອີກຕໍ່ໄປ. ສິ່ງເຫຼົ່ານີ້ລ້ວນແລ້ວແຕ່ເປັນບາດກ້າວໃນພາລະກິດຂອງພະເຈົ້າ ແລະ ພວກເຈົ້າຕ້ອງອ່ອນນ້ອມຕໍ່ພວກມັນ.